ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາເວົ້າເລື່ອງແຜ່ນດິນໄຫວທີ່ກຳລັງເປັນກະແສກັນຢູ່ໃນຕອນນີ້, ເນື່ອງຈາກວ່າມີເຫດການແຜ່ນດິນໄຫວທີ່ເກີດຂຶ້ນຖືວ່າຄ່ອນຂ້າງໜັກພໍສົມຄວນເນາະ ທີ່ປະເທດມຽນມາ ແລະກໍສົ່ງຜົນກະທົບມາທາງໄທນຳ. ເຫດການຄັ້ງນີ້ນັບວ່າສ້າງຄວາມເສຍຫາຍຢ່າງຫຼວງຫຼາຍພໍສົມຄວນສຳລັບພະມ້າ ແລະກໍເປັນເຫດການແຜ່ນດິນໄຫວທີ່ຖືວ່າຄົນຍຸກໃໝ່ໄດ້ເຫັນວ່າມັນມີຄວາມຮຸນແຮງຫຼາຍ. ແຕ່ວ່າໃນອະດີດທີ່ຜ່ານມານັ້ນ ມີເຫດການທີ່ຮຸນແຮງກວ່ານີ້ຫຼາຍເນາະ. ສະນັ້ນພວກເຮົາຈະມາເບິ່ງນຳກັນໃນຄລິບນີ້ວ່າ ມີເຫດການໃດແດ່ ແລະ ມີຄວາມຮຸນແຮງຢູ່ໃນລະດັບໃດ. ພວກເຮົາມາເລີ່ມກັນເລີຍເນາະ. ສຳລັບເຫດການທີ່ມີຄວາມຮຸນແຮງທີ່ສຸດເປັນອັນດັບທີ 5 ແມ່ນເຫດການແຜ່ນດິນໄຫວຄາມຊັດກາທີ່ຣັດເຊຍ ຂະໜາດ 9 ຣິກເຕີ. ໃນວັນທີ 4 ພະຈິກ ປີ 1952 ໄດ້ມີເຫດການແຜ່ນດິນໄຫວ 9 ຣິກເຕີ ທີ່ຄາບສະໝຸດຄາມຊັດກາທີ່ປະເທດຣັດເຊຍ, ເຊິ່ງໄດ້ສົ່ງຜົນກະທົບໃຫ້ເກີດຄື້ນຊູນາມິສູງເຖິງ 15 ແມັດ. ແຕ່ວ່າຢູ່ໃນຊ່ວງເວລານັ້ນແມ່ນບໍ່ມີການລາຍງານວ່າມີຜູ້ເສຍຊີວິດເປັນຈຳນວນຫຼາຍ, ເພາະວ່າເປັນພື້ນທີ່ທີ່ມີປະຊາກອນອາໄສຢູ່ເບົາບາງ, ແຕ່ວ່າສ້າງຄວາມເສຍຫາຍຢ່າງໜັກໃຫ້ກັບສິ່ງປູກສ້າງຂອງໝູ່ບ້ານຕາມຊາຍຝັ່ງ ແລະກະໝູ່ເກາະຕ່າງໆເນາະ. ເຊິ່ງວ່າຊູນາມິຈາກແຜ່ນດິນໄຫວລູກນີ້ ໄດ້ສົ່ງຜົນກະທົບໄປຈົນເຖິງເກາະຮາວາຍ ແລະກໍຊາຍຝັ່ງຕາເວັນຕົກຂອງສະຫະລັດ. ສ່ວນແຜ່ນດິນໄຫວອັນດັບ 4 ເນາະ, ໂຕນີ້ຖືວ່າມີຄວາມຮຸນແຮງ ແລະກໍສາມາດບັນທຶກໄວ້ໄດ້ຢ່າງຊັດເຈນ ເພາະວ່າເກີດຂຶ້ນໃນໃໝ່ໆເນາະ. ອັນດັບທີ 4 ແມ່ນແຜ່ນດິນໄຫວໂທໂຮຄຸ ທີ່ປະເທດຍີ່ປຸ່ນ ຂະໜາດ 9 ຣິກເຕີເຊັ່ນດຽວກັນ. ກໍຄືໃນວັນທີ 11 ມີນາ ປີ 2011 ໄດ້ເກີດແຜ່ນດິນໄຫວນອກຊາຍຝັ່ງຕາເວັນອອກຂອງຍີ່ປຸ່ນ ຂະໜາດ 9 ຣິກເຕີ ເຊິ່ງໄດ້ສົ່ງຜົນກະທົບເຮັດໃຫ້ເກີດຄື້ນຊູນາມິສູງເຖິງ 40.5 ແມັດ, ເຊິ່ງໄດ້ເຮັດໃຫ້ຈຳນວນປະຊາຊົນເສຍຊີວິດເປັນຈຳນວນຫຼາຍ ແລະກໍກໍ່ໃຫ້ເກີດວິກິດນິວເຄລຍທີ່ໂຮງງານໄຟຟ້າຟຸກຸຊິມາ ແລະຄວາມເສຍຫາຍທາງເສດຖະກິດແມ່ນປະມານ 235 ພັນລ້ານໂດລາ, ເຊິ່ງຖືວ່າແພງທີ່ສຸດໃນປະຫວັດສາດ. ສ່ວນອັນດັບທີ 3 ແມ່ນແຜ່ນດິນໄຫວທີ່ມະຫາສະໝຸດອິນເດຍ ທີ່ອິນໂດເນເຊຍ ຂະໜາດ 9.1 ຣິກເຕີ. ກໍຄືໃນວັນທີ 26 ທັນວາ ປີ 2004 ໄດ້ເກີດມີແຜ່ນດິນໄຫວນອກຊາຍຝັ່ງສະມຸດຕາທີ່ອິນໂດເນເຊຍ ຂະໜາດ 9.1 ຣິກເຕີ. ແຜ່ນດິນໄຫວດັ່ງກ່າວໄດ້ເຮັດໃຫ້ເກີດຄື້ນຊູນາມິສູງກວ່າ 30 ແມັດ, ໄດ້ພາກຊີວິດປະຊາຊົນກວ່າ 230,000 ຄົນໃນ 14 ປະເທດ, ລວມເຖິງປະເທດໄທນຳເນາະ. ຖືວ່າເປັນໜຶ່ງໃນໄພພິບັດທາງທຳມະຊາດທີ່ເຮັດໃຫ້ມີຜູ້ເສຍຊີວິດຫຼາຍທີ່ສຸດໃນປະຫວັດສາດ. ມາເຖິງອັນດັບທີ 2 ກັນເນາະ, ກໍຄືແຜ່ນດິນໄຫວອາລາສກາ ທີ່ສະຫະລັດອາເມລິກາ ຂະໜາດ 9.2 ຣິກເຕີ. ໃນວັນທີ 27 ມີນາ ປີ 1964 ໄດ້ເກີດມີແຜ່ນດິນໄຫວທີ່ຊາຍຝັ່ງອາລາສກາ ສະຫະລັດອາເມລິກາ ຂະໜາດ 9.2 ຣິກເຕີ. ແຜ່ນດິນໄຫວດັ່ງກ່າວໄດ້ເຮັດໃຫ້ເກີດຄື້ນຊູນາມິສູງ 67 ແມັດ, ຖືວ່າມີຄວາມສູງຫຼາຍເນາະ. ເຖິງຢ່າງໃດກໍຕາມ, ແຜ່ນດິນໄຫວດັ່ງກ່າວແມ່ນເຮັດໃຫ້ມີຜູ້ເສຍຊີວິດພຽງແຕ່ 131 ຄົນ ແລະກໍມີພື້ນດິນບາງສ່ວນທີ່ແຜ່ນດິນໄຫວໄດ້ເຮັດໃຫ້ພື້ນດິນດັ່ງກ່າວຍົກສູງຂຶ້ນເຖິງ 10 ແມັດ, ເຊິ່ງຄວາມເສຍຫາຍທາງເສດຖະກິດແມ່ນຄາດວ່າປະມານ 2.3 ພັນລ້ານໂດລາສະຫະລັດ. ມາເຖິງອັນດັບທີ 1 ກັນເນາະ. ອັນດັບທີ 1 ແມ່ນແຜ່ນດິນໄຫວທີ່ວັນດີເວຍ ທີ່ຊີລີ ທີ່ມີແຜ່ນດິນໄຫວຂະໜາດ 9.5 ຣິກເຕີ. ກໍຄືໃນວັນທີ 22 ພຶດສະພາ ປີ 1960 ໄດ້ເກີດມີແຜ່ນດິນໄຫວທີ່ໃກ້ເມືອງວັນດີເວຍ ທີ່ປະເທດຊີລີ ເຊິ່ງສາມາດວັດຂະໜາດຄວາມຮຸນແຮງໄດ້ເຖິງ 9.5 ຣິກເຕີ, ຖືວ່າມີຄວາມຮຸນແຮງທີ່ສຸດເທົ່າທີ່ເຄີຍວັດຂະໜາດໄດ້ເນາະ. ແຜ່ນດິນໄຫວດັ່ງກ່າວໄດ້ສ້າງແຮງສັ່ນສະເທືອນ ກິນເວລາໄປປະມານ 10 ນາທີ, ເຮັດໃຫ້ເກີດຄື້ນຊູນາມິສູງ 25 ແມັດ ແລະ ໄດ້ພັດກະທົບຊາຍຝັ່ງຊີລີ, ຮາວາຍ, ຍີ່ປຸ່ນ ແລະກໍຟີລິບປິນ. ມີຜູ້ເສຍຊີວິດປະມານ 1,000 ຫາ 6,000 ຄົນ, ກໍ່ໃຫ້ເກີດມີຄວາມເສຍຫາຍເປັນມູນຄ່າຖືວ່າຫຼາຍພັນລ້ານໂດລາ. ຖືວ່າແຜ່ນດິນໄຫວທີ່ວັນດີເວຍ ຊີລີເນາະ ທີ່ພວກເຮົາໄດ້ວັດຂະໜາດໄດ້ສູງສຸດ ກໍຄື 9.5 ຣິກເຕີ. ແຕ່ວ່າແຜ່ນດິນໄຫວທີ່ອາລາສກາເນາະ ທີ່ກໍ່ໃຫ້ເກີດຄື້ນຊູນາມິສູງເຖິງ 67 ແມັດ, ເຊິ່ງຖ້າພວກເຮົາເຫັນຄື້ນຊູນາມິສູງເຖິງ 67 ແມັດ, ຄິດເຫັນພາບແລ້ວຖືວ່າມັນໜ້າຫົດຫູ່ໃຈຫຼາຍເນາະ. ແລະນີ້ກໍເປັນຫ້າເຫດການແຜ່ນດິນໄຫວເນາະ ທີ່ຮຸນແຮງທີ່ສຸດທີ່ມະນຸດເຮົາເຄີຍພົບເຈີມາ ແລະກໍເຄີຍບັນທຶກໄວ້ໄດ້. ຫວັງວ່າໃນອະນາຄົດພວກເຮົາຈະບໍ່ເຈີແຜ່ນດິນໄຫວທີ່ຮຸນແຮງຂະໜາດເທົ່ານີ້ ຫຼືວ່າຮຸນແຮງກວ່ານີ້. ມາຮອດນີ້ການນຳສະເໜີຂອງຂ້າພະເຈົ້າແມ່ນຂໍຈົບໄວ້ພຽງເທົ່ານີ້ເນາະ. ຢ່າລືມກົດຕິດຕາມເພື່ອຮັບຮູ້ຂ່າວສານດ້ານຍຸດໂທປະກອນທາງການທະຫານໃນຄລິບຕໍ່ໆໄປ. ຂໍຂອບໃຈ.